ອບໃຈພີ່ນ້ອງຝັ່ງໄທເດີ ທີ່ໃຫ້ການຊ່ວຍເຫຼືອນ້ອງໃນຄັ້ງນີ້ເນາະ. ນ້ອງກໍບໍ່ແມ່ນຊິຂໍຫຼາຍ ນ້ອງຂໍພຽງແຕ່ພໍດີກິນ ພໍດີກິນ. ແມ່ນ ແຕ່ວ່າເພິ່ນໃຫ້ມາຫັ້ນຫຼາຍເກີນ ນ້ອງຈົນບໍ່ຂໍຮັບເນາະ. ແລ້ວກໍນ້ອງຂໍຝາກຊີ້ແຈງຜ່ານຊ່ອງອ້າຍເລີຍເດີ ວ່າບໍ່ໃຫ້ພີ່ນ້ອງຝັ່ງໄທຝາກຂອງມາໃຫ້ນ້ອງແລ້ວ ເພາະວ່າມັນມີພໍດີກິນແລ້ວເດ້ ກິນປະທັງຊີວິດໃນເດືອນນີ້ເນາະ ລໍຖ້າເງິນເດືອນກໍແມ່ນກິນໄດ້ກຸ້ມເດືອນ ເຜີໆເກີນເດືອນໜຶ່ງອີກ ກິນ ເກີນເດືອນໜຶ່ງເນາະ. ແມ່ນ ກໍເລີຍ ກໍຄືວ່າພໍແລ້ວ ເຮົາບໍ່ໄດ້ຕ້ອງການອີ່ຫຍັງມາກມາຍ ເຮົາຕ້ອງການແຄ່ປະທັງຊີວິດເພື່ອມີແຮງໄປເຮັດງານ. ສະຫວັດດີຄັບ ກາບສະບາຍດີ FC ທຸກຄົນ ພີ່ນ້ອງ. ມື້ນີ້ເຕີຍພົນມາຫ້ອງບ່າວເບລລີເນາະ ທີ່ນ້ອງເພິ່ນໄລຟ໌ສົດ ຂໍ ເອີ້ນຫຍັງ ຂໍຄວາມຊ່ວຍເຫຼືອເນາະ ທີ່ເພິ່ນວ່າເພິ່ນບໍ່ມີເຂົ້າມີນ້ຳ ເງິນເພິ່ນບໍ່ພໍໃຊ້ ເພິ່ນມາທຳງານໃໝ່ໆເນາະ. ເຕີຍພົນຄິດໃນໃຈວ່າເພິ່ນນະຈະຢູ່ຫ້ອງຫຼູຫຼານະ ຄິດວ່າຫ້ອງເພິ່ນຊິໃຫຍ່ພີ່ນ້ອງ ແຕ່ຄວາມເປັນຈິງ ມາ ຕາກ້ອງເຂົ້າມາເບິ່ງນະ ຄືແບບເຫັນ ເອີ້ນວ່າຈັ່ງໃດເນາະ ເນີ້ຍທຸກຄົນ ມາມ່າປາກະປ໋ອງເນາະ ທີ່ເພິ່ນຂໍ ທີ່ເພິ່ນແບບເວົ້າໃນໄລຟ໌ສົດພີ່ນ້ອງນີ້ FC ເພິ່ນໃຫ້ເນາະ ຊິເປັນເຂົ້າສານເນາະ ແລ້ວກະຫ້ອງນີ້ກະປະມານ 3 ຄູນ 3 ບໍ່ນ້ອງ ໄດ້ບໍ່? ຈັກແລ້ວ ນ້ອງກໍໄລ່ບໍ່ເປັນ ແຕ່ວ່າມັນ ອ້າຍຄິດວ່າ 3 ຝັ່ງนู้ນໜ້າຈະ 2 ແມັດ 5 ຝັ່ງນີ້ໜ້າຈະ 3 ຄູນ 3. ລາຄາເທົ່າໃດນ້ອງ? ລາຄາ 4,500 ບາດ. 4,500 ບາດ. ຫ້ອງນ້ຳລວມອີກ. ຫ້ອງນ້ຳລວມ. ນີ້ນະທຸກຄົນ ເຕີຍພົນມາເຫັນນ້ອງຢູ່ແລ້ວເນາະ ເຕີຍພົນແບບວ່າເຂົ້າໃຈນ້ອງເລີຍເນາະ ນ້ອງບໍ່ໄດ້ຢູ່ກິນຫຼູຢູ່ແພງນະທຸກຄົນນະ. ທີນີ້ນ້ອງແຊັດຫາເຕີຍພົນວ່າຂໍພັດລົມ ແມ່ນຄວາມນ້ອງພີ່ນ້ອງ ພັດລົມຫັ້ນມັນໝູນຊື່ໆ ມັນບໍ່ມີຄວາມເຢັນເລີຍເນາະ. ເຂົ້າໃຈນ້ອງເລີຍນະ ອັນນີ້ເຕີຍພົນມາເຫັນແລ້ວກະ ໂອ້ ເຂົ້າໃຈນ້ອງອີ່ຫຼີເນາະ ນ້ອງບໍ່ໄດ້ສ້າງພາບເດີທຸກຄົນເດີ ນ້ອງເວົ້າອີ່ຫຼີເດ້ເນາະ. ມື້ນີ້ມາຮອດຫ້ອງເລີຍນະເນາະ ກະທົນເອົານ້ອງ ຢູ່ໃຫ້ຄົບເດືອນ ເຮົາມີເງິນມີທອງຈັ່ງຄ່ອຍຂະຫຍັບຂະຫຍາຍ. ຕັ້ງໂຕໄດ້. ຕັ້ງໂຕໄດ້ ເຊື່ອວ່າຄວາມອົດທົນນະ ມັນບໍ່ທຳຮ້າຍໃຜດອກເນາະ. ເຊື່ອເລີຍວ່ານ້ອງວ່າຈົນຄິດສັ້ນ ນ້ອງວ່າ ກໍຄືແບບ ຈົນຄິດສັ້ນແລ້ວ ນີ້ນະທຸກຄົນ ນີ້ທຸກຄົນ ຫ້ອງແຄ່ນີ້ນະ ເນາະ ນີ້ນ້ອງກໍຢູ່ແບບນີ້ເລີຍທຸກຄົນ. ໂອ້ ເຂົ້າໃຈນ້ອງອີ່ຫຼີພີ່ນ້ອງເອີຍ ເຂົ້າໃຈ ເຂົ້າໃຈເນາະ. ເຂົ້າໃຈບ່າວເບລລີອີ່ຫຼີເດ້ ຄື ບໍ່ນອນອີ່ຫຼີ ບໍ່ນອນອີ່ຫຼີເນາະ. ຄືມຸມທີ່ນ້ອງໄລຟ໌ສົດມຸມໃດນ້ອງ? ມຸມນີ້ ມຸມນີ້ເລີຍເນາະ. ມຸມນີ້ເລີຍເນາະ. ແມ່ນ. ອັນນີ້ຫຍັງ ເຂົ້າສານບໍ່? ຕົວນີ້ປາກະປ໋ອງ. ປາກະປ໋ອງ ບໍ່ທັນແກະຊ້ຳນີ້. ຄືພີ່ນ້ອງ FC ຝັ່ງໄທເພິ່ນຝາກມາໃຫ້. ແມ່ນ ເພິ່ນຝາກມາໃຫ້. ເນາະ ເວົ້າງ່າຍໆ ກະທີ່ເຮັດໃຫ້ນ້ອງໄລຟ໌ສົດນີ້ ຄືນ້ອງແບບວ່າ ຈັ່ງໃດນະ ຈາກຫົວໃຈ ຈາກຄວາມຈິງໃຈເລີຍ ເຮົາບໍ່ມີອີ່ຫຼີເນາະ ນ້ອງເນາະ. ແມ່ນ. ນ້ອງກໍຂໍແຕ່ເຂົ້າສານ ມາມ່າ ປາກະປ໋ອງ ນ້ອງບໍ່ໄດ້ຂໍຫຍັງ ພໍໄດ້ກິນໃນເດືອນໜຶ່ງ. ແລ້ວກໍບໍ່ໄດ້ຂໍຫຼາຍ ເນາະ. ເຂົ້າໃຈນ້ອງອີ່ຫຼີເດ້ທຸກຄົນເອີຍ. ນີ້ ນ້ອງຢູ່ຊ່ຳນີ້ນະ ຢູ່ສາມຄົນນະທຸກຄົນ ແຄ່ນີ້ອີ່ຫຼີນະ. ແລ້ວກະພັດລົມນີ້ກະບໍ່ມີຄວາມເຢັນເລີຍເນາະ. ເນາະ ກະມາເຫັນຕົວຈິງແລ້ວນະ. ບ່າວເບລລີ ອັນແບລລີຢາກເວົ້າຫຍັງແດ່? ເວົ້າແບບຄົນທີ່ມັນເວົ້າໃຫ້ນ້ອງນະ ວ່ານ້ອງສ້າງພາບ ສ້າງກະແສ ສ້າງອີ່ຫຍັງຫັ້ນນະ ຄົນທີ່ມັນເວົ້າໃຫ້ນ້ອງ. ໂດຍ. ຝາກຄລິບອ້າຍເລີຍກໍໄດ້ນີ້. ໂດຍ ສຳລັບຄົນທີ່ເວົ້າໃຫ້ນ້ອງຫັ້ນເນາະ ວ່ານ້ອງສ້າງກະແສ ສ້າງຄລິບ ເຮັດໃຫ້ຄົນອີ່ຕົນສົງສານນະ ບໍ່ແມ່ນຄວາມຈິງເນາະ. ຄັນບໍ່ເຊື່ອຫັ້ນ ນ້ອງຍິນດີພາເມືອເບິ່ງເຮືອນກໍໄດ້ເນາະ. ຫ້ອງນີ້ກໍພໍແຮງແລ້ວເນາະ. ແມ່ນ ສ່ຳຫ້ອງນີ້ກໍພໍແຮງແລ້ວ. ຫ້ອງນີ້ອ້າຍກໍແບບສຸດຍອດແລ້ວເນາະນ້ອງເອີຍ. ແຄ່ນີ້ນີ້ ຈັກອັນໃດໝ່ອງກິນເຂົ້າ ຈັກໃດກວດນ້ຳ ຈັກໃດໝໍ້ກະທະ ໝ່ອງເຮັດຢູ່ເຮັດກິນ ພີ່ນ້ອງ ຢູ່ນີ້ເບິດ. ໄວ້ເສື້ອໄວ້ແພເນາະ ໝ່ອງນອນ ເອົາງ່າຍໆ ໝ່ອງນອນນີ້ແຄ່ກິ້ງໄປກິ້ງມາຊື່ໆນະ. ຢຽດຂາກໍຈ້ຳນີ້ແຫຼະ. ຢຽດຂາກໍຈ້ຳແລ້ວລາວວ່າ. ໂອ້ ພີ່ນ້ອງເອີຍ ນີ້ຄືຄວາມເປັນຈິງເນາະ. ແຕ່ວ່າເຮົາກໍຕ້ອງອົດທົນກ່ອນ ເພາະວ່າເຮົາມາຢູ່ເຮືອນແລກເນາະ. ໂດຍ ພໍມີເງິນມີຄຳ ເຮົາກໍເລີ່ມຂະຫຍັບຂະຫຍາຍ ໄປເຊົ່າໝ່ອງທີ່ເຮົາແບບວ່າຢູ່ແລ້ວສະບາຍໃຈຂຶ້ນ. ໂດຍ. ກໍບໍ່ວ່າ ບໍ່ຕ້ອງໂທດວ່າ ຫ້ອງນ້ອຍຫ້ອງໃຫຍ່ ກໍບໍ່ໂທດດອກ ແຕ່ວ່າ ເຮົາເລືອກບໍ່ໄດ້. ເຮົາໂທດທີ່ໂຕເຮົາ ເຮົາບໍ່ມີເງິນທີ່ຈະໄປ ເນາະ. ບາງຄົນຄືແບບວ່າມາຢູ່ໄທວ່າ ເອີຍ ເປັນຫຍັງຫ້ອງຄືນ້ອຍຈັ່ງຊັ້ນຈັ່ງຊີ້. ບໍ່ແມ່ນ ມັນບໍ່ກ່ຽວກັບອັນນັ້ນ ມັນຢູ່ທີ່ເງິນເຮົາ. ເນາະ. ຄືຕອນນີ້ນ້ອງກຳລັງລົ້ມແມ່ນບໍ່? ແມ່ນໆ ນ້ອງກຳລັງລົ້ມ. ແຕ່ວ່າຄວາມໂຊກດີຂອງນ້ອງນີ້ກໍຄື ຜູ້ໃຫຍ່ໃຈດີເພິ່ນຝາກມາມ່າ ປາກະປ໋ອງ ເຂົ້າສານມາໃຫ້. ແມ່ນ ຖົງນີ້ບໍ່ແມ່ນ 10 ໂລບໍ່ຖົງນີ້? ຖົງນີ້ 15 ໂລພຸ້ນຕິ. ບໍ່ ຍົກໃຫ້ເບິ່ງແດ່ດູ ມາ. ໂອ້ ບໍ່ທັນຂາຍຊ້ຳ. ໂຕ ພີ່ນ້ອງ ມາແຕ່ເຮັດງານຈົນຕື່ນ ເຫັນຂອງຢູ່ໜ້າຫ້ອງ. ປ້າ ພີ່ນ້ອງ ເຂົ້າສານເດ້ພີ່ນ້ອງ ເຂົ້າຫອມມະລິຢ່າງດີເດ້ ໄປຈັກນີ້ 14 ກິໂລ. ນ້ຳໃຈຄົນໄທ. ໂອ້ ນ້ຳໜັກ 14 ກິໂລ ມາມ່າທຸກຄົນ. ຍັງບໍ່ທັນຂາຍຊ້ຳ. ເພິ່ນຊື້ມາໃຫ້ ຊື້ມາໃຫ້ເນາະ ພີ່ນ້ອງເນາະ ເພິ່ນຝາກມາໃຫ້ເດ້ນີ້. ນ້ຳທີ່ກິນບໍ່ໝົດກໍນ້ຳໃຈຄົນໄທນີ້ແຫຼະ. ຫຼາຍແຮງ. ຂອບຄຸນ ຂອບຄຸນແຮງງານຄົນໄທຫຼາຍໆເດີທຸກຄົນເອີຍ ທີ່ມີນ້ຳໃຈຕໍ່ພີ່ນ້ອງຄົນລາວ ພີ່ນ້ອງເນາະ. ໂດຍພົນກໍຊາບຊຶ້ງແທນນ້ອງເພິ່ນເດ້. ບໍ່ແມ່ນແຕ່ຜູ້ດຽວກິນ ແຮງງານທີ່ມານຳກັນພໍດີ 10 ຄົນ. 10 ຄົນ ນ້ອງແບ່ງໃຫ້ເບິດ. ແມ່ນ. ເນາະ ນ້ອງ ໃຫ້ມາຫຼາຍເກີນ. ເວົ້າ ອ້າຍ ນ້ອງເຊື່ອບໍ່ວ່າອ້າຍເຂົ້າມາເບິ່ງຫ້ອງນ້ອງແລ້ວ ອ້າຍເວົ້າບໍ່ຖືກເລີຍ ແບບວ່າອ້າຍແບບມັນຈັ່ງໃດນະ ມັນທຶ້ງອະ ມັນອຶ້ງອະ ເພາະວ່າມັນເກີນທີ່ຈະບັນຍາຍນະ ເອົາຈິງໆນະ. ອ້າຍບໍ່ໄດ້ໂທດຫໍໂທດຫ້ອງນະ ບໍ່ໄດ້ໂທດ ແຕ່ວ່າແທບບໍ່ເຊື່ອສາຍຕາຕົວເອງເນາະ ຄືນ້ອງຢູ່ຫ້ອງແຄບໆອີ່ຫຼີເນາະທຸກຄົນເນາະ. ດ້ວຍຄວາມທີ່ນ້ອງເພິ່ງເດີນທາງເຂົ້າມາທຳງານ ແລ້ວກະເງິນເຮົາຍັງບໍ່ມີເນາະ ເຮົາຍັງບໍ່ມີສິດເລືອກ ເວົ້າງ່າຍໆຊະ. ບໍ່ມີສິດເລືອກ. ບໍ່ມີສິດເລືອກ ເຮົາກໍຕ້ອງທົນຢູ່ໄປກ່ອນເນາະ. ບໍ່ໄດ້ໂທດງານ ບໍ່ໄດ້ໂທດເຈົ້ານາຍ ບໍ່ໄດ້ໂທດໃຜທັງນັ້ນ. ບໍ່ໂທດໃຜ. ແຕ່ວ່າເຮົາ ມື້ໜຶ່ງເຮົາມີເງິນມີອັນນັ້ນແລ້ວ ເຮົາກໍສາມາດໄປເຊົ່າໝ່ອງດີໆຢູ່ເນາະນ້ອງເນາະ. ເນາະ ພີ່ນ້ອງເອີຍ ນີ້ຄືຊີວິດຈິງຂອງບ່າວເບລີເດ້ພີ່ນ້ອງເດ້. ເນາະ. ຈິງເລີຍ. ໃຜຊິວ່າຄອນເທັນຫັ້ນ ເບິ່ງຕາມນີ້ໂລດເນາະ. ລາວທ້າບ່າວເຕພົນເລີຍວ່າ ໄປເບິ່ງຫ້ອງນ້ອງ ລາວວ່າ ຄັນບໍ່ເຊື່ອ ນ້ອງຊິພາອ້າຍໄປເບິ່ງ ລາວວ່າ. ເຕພົນກໍຢາກເຫັນພີ່ນ້ອງ ເຕພົນກໍເລີຍມາພິສູດມື້ນີ້ ເອົາຄວາມຈິງຄຸຍກັນເລີຍນະທຸກຄົນ ຄວາມຈິງເລີຍຄຸຍກັນເນາະ ຈາກ EP ຄລິບທີ່ແລ້ວນະເນາະ. ເຕພົນກໍຄິດວ່າເພິ່ນສ້າງພາບບໍ່ ອີ່ຫຍັງບໍ່ເນາະ ເຕພົນກໍເລີຍຢາກມາເຫັນກັບຕານະ. ຄືນ້ອງຢືນຢັນເລີຍຕິວ່າບໍ່ໄດ້ສ້າງພາບ? ບໍ່ໄດ້ສ້າງພາບ. ບໍ່ແມ່ນຫ້ອງຜູ້ອື່ນຕິ ຫ້ອງເຈົ້າຂອງນີ້? ຫ້ອງເຈົ້າຂອງ. ໄລຟ໌ສົດກໍຫ້ອງນີ້? ໄລຟ໌ສົດກໍຫ້ອງນີ້. ຄວາມຈິງເລີຍ. ຄວາມຈິງເລີຍເນາະ. ແມ່ນ ເນາະ ພີ່ນ້ອງເອີຍ. ເຕພົນກໍມາເຫັນແລ້ວກໍເບິດຄຳຊິເວົ້າເລີຍເດ້ນ້ອງ. ມີຫຍັງນ້ອງຢາກຂອບໃຈແບບທີ່ເພິ່ນຝາກເຄື່ອງຝາກຂອງໃຫ້ແດ່ ເວົ້າມາແດ່ ຜ່ານຄລິບອ້າຍນີ້ ແບບວ່າອ້າຍກໍຊາບຊຶ້ງນະ ຊາບຊຶ້ງແບບເຫັນເພິ່ນຮັກເພິ່ນແພງຄົນລາວເຮົາຫັ້ນນະ. ໂດຍ ນ້ອງກໍຂໍຂອບໃຈພີ່ນ້ອງຝັ່ງໄທເດີ ທີ່ໃຫ້ການຊ່ວຍເຫຼືອນ້ອງໃນຄັ້ງນີ້ເນາະ. ນ້ອງກໍບໍ່ແມ່ນຊິຂໍຫຼາຍ ນ້ອງຂໍພຽງແຕ່ພໍດີກິນ. ພໍດີກິນ. ແມ່ນ ແຕ່ວ່າເພິ່ນໃຫ້ມາອາຫານຫຼາຍເກີນ ນ້ອງຈົນບໍ່ຂໍຮັບເນາະ. ແລ້ວກໍນ້ອງຂໍຝາກຊີ້ແຈງຜ່ານຊ່ອງອ້າຍເລີຍເດີ ວ່າບໍ່ໃຫ້ພີ່ນ້ອງຝັ່ງໄທຝາກຂອງມາໃຫ້ນ້ອງແລ້ວ ເພາະວ່າມັນມີພໍດີກິນແລ້ວເດ້. ກິນປະທັງຊີວິດໃນເດືອນນີ້ເນາະ ລໍຖ້າເງິນເດືອນກໍແມ່ນກິນໄດ້ກຸ້ມເດືອນ ເຜີໆເກີນເດືອນໜຶ່ງອີກກິນ. ເກີນເດືອນໜຶ່ງເນາະ. ແມ່ນ. ກໍເລີຍ ກໍຄືວ່າພໍແລ້ວ ເຮົາບໍ່ໄດ້ຕ້ອງການອີ່ຫຍັງມາກມາຍ ແມ່ນ ເຮົາຕ້ອງການແຄ່ປະທັງຊີວິດ ເພື່ອມີແຮງໄປເຮັດງານ. ແມ່ນແລ້ວ ເນາະ. ໂດຍ ແລ້ວກະຖ້າເງິນເດືອນອອກ ເຮົາກໍຄືຊິດູແລຕົວເອງໄດ້ແລ້ວ. ແມ່ນ. ເນາະ ເນາະ. ເງິນເດືອນອອກ ເຮົາດູແລຕົວເອງ. ເນາະ ເຕພົນກໍມື້ນີ້ກໍແບບວ່າກ້ອງກໍຊິສັ່ນໆ ພີ່ນ້ອງເອີຍ ມາເຫັນກໍ ໂອ້ ເຮັດຈັ່ງໃດ ເຕພົນຈົນອັດໆ ມາເຫັນຫ້ອງນ້ອງເພິ່ນອັດໆເລີຍພີ່ນ້ອງເອີຍ. ສົມວ່າເພິ່ນຢາກໄດ້ພັດລົມອີ່ຫຼີເດ້ພີ່ນ້ອງ ມີແຕ່ວ່າໝູນຊື່ໆ ມັນບໍ່ເຢັນຫັ້ນນະ. ແມ່ນ ມາມ່າປາກະປ໋ອງມີແລ້ວເດ້ ຢາກໄດ້ພັດລົມ. ເຊື່ອຢູ່ ເຊື່ອນ້ອງເພິ່ນລະ ເຊື່ອເນາະ. ເຕພົນກໍເຄັດແລກນະ ທີ່ທຳຄລິບທຳຢູທູບມາ ທີ່ວ່າແບບວ່າຢາກມາຫາ ຢາກມາຢ້ຽມຫ້ອງ ຢາກມາເບິ່ງນະ ວ່າມັນແມ່ນອີ່ຫຼີບໍ່ ໄດ້ອີ່ຫຍັງເອີ້ນ ມາຫຼິ້ນມາຫຍັງ ນ້ອງມາຢ້ຽມຫັ້ນນະ ມາເບິ່ງຄວາມເປັນຈິງນະ ວ່າຄົນລາວບ້ານເຮົານີ້ ອີ່ຫຍັງທີ່ຊ່ອຍເຫຼືອໄດ້ ອີ່ຫຍັງໄດ້ກັນຈັ່ງຊີ້ນະ. ອ້າຍກະພໍຊ່ອຍໄດ້ສ່ຳໃດ ອ້າຍກະຊ່ອຍເນາະ ສ່ຳເຫື່ອສ່ຳແຮງອ້າຍ ແລ້ວວ່າກະ ອ້າຍກະແບບວ່າຄົນທຳງານຄືກັນເນາະ ເຮົາກໍບໍ່ໄດ້ວ່າມີເງິນມີທອງເນາະນ້ອງເນາະ. ໂດຍ ກໍສາມາດເບິ່ງກັນໄດ້ຫັ້ນແຫຼະເນາະ. ສ່ຳໃຫ້ກຳລັງໃຈນ້ອງກໍດີໃຈແລ້ວ. ເນາະທຸກຄົນ ດຽວເຕີຍພົນຊິໃຫ້ເບິ່ງອີກເດີພີ່ນ້ອງເດີ. ນີ້ມີແຕ່ແກັດມາມ່າພຸ້ນພີ່ນ້ອງ ເພິ່ນແກະກິນແໜນຳພຸ້ນ. ໂອ້ ພີ່ນ້ອງເອີຍ ໄຄຕິບໍ່ມີຄົນສູບບຸຫຼີ່ຕິຢູ່ຫ້ອງ? ມີຢູ່ ແຕ່ວ່າເພິ່ນບໍ່ສູບຢູ່ຫ້ອງ. ໂອ້ ດີຢູ່. ແມ່ນ ເພິ່ນກໍຮັກ. ໄຄຢູ່ ໄຄຢູ່ ຄັນເພິ່ນສູບຢູ່ຫ້ອງນີ້ນ້ອງເອີຍ ແຮ່ງຊິບໍ່ເປັນຕາຢູ່ເນາະ. ໂອ້ຍເນາະ ພີ່ນ້ອງເອີຍ. ໂອ້ ສຸດທ້າຍນີ້ຢາກໃຫ້ບ່າວບິລລີແບບຝາກອີ່ຫຍັງ ຝາກເຖິງອີ່ຫຍັງແດ່ມາ ຝາກແບບຈາກໃຈນ້ອງນະ ວິກິດຄັ້ງນີ້ໃນຊີວິດຂອງນ້ອງນີ້ມັນຖືວ່າເປັນບົດຮຽນຊີວິດເລີຍເນາະ. ເປັນບົດຮຽນຊີວິດເລີຍ. ບໍ່ໃຫ້ນ້ອງປະໝາດກັບການໃຊ້ຊີວິດ. ຖາມວ່າຜ່ານມານ້ອງດູແລຕົວເອງໄດ້ບໍ່? ນ້ອງດູແລຕົວເອງໄດ້ ແຕ່ວ່ານ້ອງຟຸມເຟືອຍເນາະ. ຟຸມເຟືອຍ. ເຄີຍເປັນແນວນັ້ນບໍ່? ເຄີຍເປັນແນວນັ້ນ ເຄີຍຟຸມເຟືອຍ. ເຄີຍຂຶ້ນມາໄທບໍ່ແຕ່ກ່ອນ? ເຄີຍມາໄທແຫຼະເທື່ອໜຶ່ງ. ຢູ່ນານບໍ່? ຢູ່ໄດ້ປີໜຶ່ງພຸ້ນແຫຼະ. ປີໜຶ່ງ. ໂອ້ ແລ້ວກັບໄປ? ກັບໄປ ກັບເມືອບ້ານ. ໂອ້ ໂອ້ ໂອ້. ເມືອບ້ານກະລໍຖ້າກວ່າຊິໄດ້ມາກໍບໍ່ແມ່ນງ່າຍ. ກະມີເງິນໜ້ອຍດຽວຕິດໂຕມາເນາະ. ເປັນເງິນກ້ອນສຸດທ້າຍ. ໂອ້ ຄິດວ່າຊິມາຕັ້ງໂຕໃໝ່ເນາະ. ບາດນີ້ກະ ມາກະໄດ້ມາຮອດ ເຮົາກະເລືອກບໍ່ໄດ້ເນາະ. ມາຢູ່ໃນໃຈກາງເມືອງເນາະ. ເຮົາກະເຂົ້າໃຈລະ ຄ່າຫ້ອງໃນໃຈກາງເມືອງວ່າເທົ່າໃດເນາະ. ເພິ່ນ ເຮົາກໍຕ້ອງຍອມຈ່າຍ ກັດຟັນເນາະ. ແມ່ນ ກັດຟັນ ສູ້ອົດທົນ ສູ້ອົດທົນເນາະ. ແມ່ນ ຈົນວ່າຕິດລົບແລ້ວ. ແມ່ນໆ ບໍ່ເຫຼືອເງິນຊື້ເຂົ້າກິນ. ເຫຼືອກໍເຫຼືອໜ້ອຍດຽວ ກໍຄືຊິບໍ່ຮອດ 100 ຊິວ່າບໍ່ເຫຼືອຈັກດີກໍບໍ່ແມ່ນ. ກໍຄືຊິບໍ່ກຸ້ມເດືອນເນາະ. ໂອ້ ຈຶ່ງວ່າຂໍຄວາມຊ່ວຍເຫຼືອຈາກພີ່ນ້ອງຝັ່ງໄທ. ໂອ້ ໃນຕອນນັ້ນເນາະ. ຈັ່ງໃດນ້ອງກໍຂອບໃຈຫຼາຍໆເດີ ບຸນຄຸນຄົນໄທ. ໃນຄັ້ງນີ້ນ້ອງໃຊ້ບໍ່ໝົດດອກ. ໂດຍໆໆ ເພາະວ່າມັນຍື່ນມືຫາໃຜບໍ່ໄດ້ອີ່ຫຼີເນາະ. ນ້ອງຈຶ່ງເຮັດແບບນີ້. ຖາມວ່ານ້ອງອາຍບໍ່? ນ້ອງກໍອາຍ. ແຕ່ ບາງຄົນກໍເວົ້າໃຫ້ນ້ອງສາລະພັດ. ສ່ວນຫຼາຍມີແຕ່ຄົນລາວ. ວ່ານ້ອງນີ້ມາໄທ ມາຂໍທານກິນ ບໍ່ມີເງິນກໍຍັງຢາກມາເນາະ. ຖ້າ ເດືອດຮ້ອນ ຄອບຄົວເຮົາຢູ່ດີກິນດີ ມີເງິນມີທອງ ເຮົາຄົງບໍ່ດີ້ນລົນຂ້າມນ້ຳຂ້າມຫຍັງມາຮອດຝັ່ງໄທເນາະນ້ອງເນາະ. ແມ່ນ ເຮົາກໍມາສູ້ມາທຳງານເພື່ອຢາກໃຫ້ຊີວິດດີຂຶ້ນຫັ້ນແຫຼະ. ໂດຍ ເນາະ ທຸກຄົນ ລວມທັງໂຕອ້າຍເອງ ອ້າຍກໍເຄີຍທີ່ ຄືນ້ອງວ່າເລີຍ ເຄີຍຄິດສັ້ນຄືກັນເດ້ນ້ອງ. ໂດຍ ນີ້ເປັນກຳລັງໃຈໃຫ້ນ້ອງ. ເຄີຍຄິດສັ້ນ ບໍ່ມີເງິນ ໂຄວິດຫັ້ນນະນ້ອງ ແບບວ່າຕັດສິນໃຈໂທຫາເຈົ້ານາຍ ຈົນວ່າເຈົ້ານາຍສົ່ງເງິນໃຫ້ອະ. ໂອ້ ບອກວ່າໃຫ້ຂຶ້ນມາທຳງານນະ ຄ່ຳນັ້ນນະ ສ່ຳວ່າເຮົາໄດ້ຂຶ້ນຈາກຂຸມຫັ້ນນະນ້ອງ. ແຕ່ວ່າຕອນນີ້ນ້ອງມາຢູ່ຝັ່ງໄທແລ້ວ ໄດ້ໂອກາດແລ້ວຈາກເຈົ້ານາຍເນາະ ໄດ້ງານທຳແລ້ວ. ຕອນນີ້ກະຕັ້ງໃຈໄດ້ ອ້າຍວ່າໄດ້ຕັ້ງໃຈທຳມາຫາກິນ ຕັ້ງໃຈເກັບເງິນ. ໂດຍ ຕັ້ງໃຈພັດທະນາເຈົ້າຂອງເນາະ. ຄືນ້ອງເວົ້ານຳອ້າຍວ່າຢາກເຮັດຄລິບເຮັດອັນນີ້ ອ້າຍກໍຍິນດີສອນໃຫ້. ໂດຍ ຍິນດີໃຫ້ຄຳແນະນຳເນາະ ເພື່ອແມ່ນວ່າມີຫຍັງທີ່ຂາດຕົກບົກຜ່ອງ ມີຫຍັງທີ່ຍັງບໍ່ຮູ້ກໍທັກຫາອ້າຍ ດຽວອ້າຍຊິບອກເອງເນາະ. ກໍສະໜັບສະໜູນ ໜຶ່ງເລີຍຄື ຄົນໄທເພິ່ນຮັກເພິ່ນແພງເຮົາແລ້ວ ອ້າຍຂໍນຳແຄ່ວ່າ ຢູ່ກັບເຈົ້ານາຍ ຮັກແພງເພິ່ນ ຊື່ສັດກັບເພິ່ນ ຂະຫຍັນອົດທົນ ແລ້ວກະໃຫ້ນຶກເຖິງຄຸນເຂົ້າຄຸນນ້ຳທີ່ເພິ່ນໃຫ້ເຮົາກິນ. ອ້າຍກະຢາກຝາກໄວ້ສ່ຳນີ້ນ້ອງເອີຍເນາະ. ໂດຍ ນີ້ມີຫຍັງແບບຢາກເວົ້າບໍ່? ນ້ອງກະຢາກຂໍຂອບໃຈພີ່ນ້ອງຝັ່ງໄທອີກຄັ້ງເດີ ທີ່ໃຫ້ການຊ່ວຍເຫຼືອນ້ອງໃນຄັ້ງນີ້ ຖືວ່າເປັນການຊ່ວຍເຫຼືອຄັ້ງຍິ່ງໃຫຍ່ແຮງເນາະ. ນ້ອງຈົນຄິດສັ້ນແລ້ວເນາະ ສຸດທ້າຍນ້ອງກະກັບມາມີກຳລັງໃຈສູ້ຕໍ່ ຍ້ອນໄດ້ຮັບກຳລັງໃຈ ແລະ ການຊ່ວຍເຫຼືອຈາກພີ່ນ້ອງຝັ່ງໄທເດີ. ສຳລັບຜູ້ທີ່ໃຫ້ກຳລັງໃຈນ້ອງກະຂໍຂອບໃຈຫຼາຍໆ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ແລ້ວກະຜູ້ທີ່ໃຫ້ການຊ່ວຍເຫຼືອ ໃຫ້ນ້ອງມາເທົ່າໃດ ຂໍໃຫ້ໄດ້ກັບໄປ 100 ເທົ່າ 1000 ເທົ່າເດີ. ຂໍໃຫ້ກິດຈະການຮຸ່ງເຮືອງເດີ. ສາທຸ. ໂອ້ ຄັບຜົມເນາະ ເນາະ ພີ່ນ້ອງ ສຳລັບຄລິບນີ້ ບ່າວເຕໂພນກະຊິລົບກວນນ້ອງເພິ່ນພໍສ່ຳນີ້ ເດິກແລ້ວນະພີ່ນ້ອງເດ້ 4-5 ທຸ່ມແລ້ວ ມາຫານ້ອງເພິ່ນເນາະ. ເຕໂພນກະດ້ວຍຄວາມທີ່ແບບວ່າເປັນຫ່ວງເນາະ ເປັນຄົນລາວຄືກັນເນາະ ແບບວ່າເຫັນນ້ອງໄລຟ໌ສົດນັ້ນແຫຼະ ຈາກຄລິບທີ່ແລ້ວອະ ມັນເກີດອີ່ຫຍັງຂຶ້ນກັບຊີວິດນ້ອງເນາະ ອ້າຍເຕໂພນກໍເລີຍຢາກເຫັນກັບຕາເລີຍເນາະ ຈົນມາເຫັນກັບຕາພີ່ນ້ອງນະ ເຕໂພນກະເຊື່ອເດ້ ເຊື່ອໃນຄຳເວົ້າຂອງນ້ອງວ່ານ້ອງເດືອດຮ້ອນອີ່ຫຼີເນາະ. ຫ້ອງກະພໍຢູ່ໄດ້ເນາະນ້ອງເນາະ ກະບໍ່ໃຫຍ່ບໍ່ນ້ອຍ ຢູ່ໄດ້ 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 ອົດທົນເອົາ ອົດທົນເອົາເນາະ ບໍ່ຕ້ອງໂທດ ບໍ່ຕ້ອງໂທດໃຜທັງນັ້ນ ໂທດທີ່ໂຕເຮົານີ້ແຫຼະເນາະ. ໂຕເຮົາເອງ. ດີແລ້ວທີ່ຄົນໄທເພິ່ນຮັກເພິ່ນແພງເພິ່ນເມດຕາເຮົາ. ຕໍ່ໄປນີ້ໃຫ້ຕັ້ງໃຈທຳງານທຳມາຫາກິນ ແລ້ວກໍເກັບເງິນຊື່ສັດເນາະ ກັບເຈົ້ານາຍນ້ອງ. ອ້າຍກໍຊິຝາກໄວ້ສ່ຳນີ້ນ້ອງ ຂອບໃຈຫຼາຍໆເນາະ ທີ່ມາເລົ່າປະສົບການໃຫ້ FC ອ້າຍຟັງ ແລ້ວກໍໃຫ້ອ້າຍຟັງເນາະ. ໂດຍ ແລ້ວກໍຝາກຂອບຄຸນຜູ້ໃຫຍ່ໃຈດີເພິ່ນ ຄຳສຸດທ້າຍ ໂດຍ ຂອບຄຸນເພິ່ນແດ່. ຝາກ ຂອບ ຖ້າມາເຫັນຄລິບເຕີຍພົນເນາະ ຜູ້ໃຫຍ່ໃຈດີເດີ ທີ່ໃຫ້ການຊ່ວຍເຫຼືອນ້ອງໃນຄັ້ງນີ້ເນາະ. ນ້ອງສັນຍາວ່ານ້ອງຊິເປັນຄົນດີ ຊິເຄົາລົບກົດໝາຍ ໂດຍ ບໍ່ເຮັດຄວາມເດືອດຮ້ອນໃຫ້ກັບປະເທດໄທເນາະ. ໂດຍ ນ້ອງກະ ຊິເຮັດໂຕນີ້ນີ້ແຫຼະຕອບແທນເນາະ ເພາະວ່ານ້ອງຍັງບໍ່ທັນມີຫຍັງເນາະ. ໂດຍ ໂດຍ ຖ້າວ່າຊີວິດນ້ອງໄດ້ດີຂຶ້ນ ມີໂອກາດ ນ້ອງກະຊິເປັນຜູ້ໃຫ້ຄືກັນເນາະ. ໂດຍ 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 ສະນັ້ນກະຂອບໃຈຫຼາຍໆເດີ ຂອບໃຈຫຼາຍໆນ້ອງ. ດຽວ ເຫັນນ້ອງວ່ານ້ອງຢາກເຮັດຢູທູບ ຕັ້ງຊື່ຊ່ອງຫຼືຍັງນ້ອງ? ໂດຍ ນ້ອງຕັ້ງຊື່ຊ່ອງແລ້ວເດີ ຝາກຕິດຕາມນ້ອງ ຝາກເປັນກຳລັງໃຈໃຫ້ນ້ອງແດ່ເດີ. ຊື່ຊ່ອງຫຍັງລະ? ຊື່ຊ່ອງຂອງນ້ອງວ່າ ແຮງງານລາວໃນໄທ ແຮງງານລາວໃນໄທເນາະ. ດຽວອ້າຍຈະເອົາຂຶ້ນຄລິບນີ້ໃຫ້ເນາະ. ໂດຍ ໂອເຄນ້ອງ ຂອບໃຈຫຼາຍໆນ້ອງ. ນີ້ຄືຄວາມເປັນຈິງເນາະ. ຄັບຜົມ ພີ່ນ້ອງເອີຍ ເບິ່ງເອົາເດີ ຄວາມເປັນຈິງເດີພີ່ນ້ອງເດີ. ເຕີຍພົນມາເຫັນແລ້ວກະນີ້ແຫຼະ ພັດລົມພີ່ນ້ອງນີ້. ເຕີຍພົນບໍ່ໄດ້ຫຍັງດອກນີ້ ເອົາໃຫ້ເບິ່ງເລີຍພີ່ນ້ອງນີ້. ນີ້ເດ້ ພັດລົມມີສ່ຳນີ້ລະເນາະ. ໂອ້ຍ ພີ່ນ້ອງເອີຍ ຝາກໄວ້ພຽງສ່ຳນີ້ພີ່ນ້ອງເອີຍ. ຄິດເຫັນຈັ່ງໃດກະຄອມເມັນເຂົ້າມາໃຫ້ກຳລັງໃຈນ້ອງເພິ່ນຫຼາຍໆນີ້ເດີພີ່ນ້ອງ. ສຳບາຍດີ ສະຫວັດດີຄັບ.